ເຮົາມາເບິ່ງທີ່ນອນ ຫຼືວ່າທີ່ຢູ່ຂອງຊ່າງເນາະ ພີ່ນ້ອງເນາະ. ນອນຜູ້ດຽວຢູ່ນີ້ບໍ່? ນອນຜູ້ດຽວຢູ່ນີ້. ຄ້ານຢາກເມືອກໍນອນ ຄ້ານເມືອກໍນອນ. ບັດນີ້ປີໜຶ່ງໄດ້ເຂົ້າຈັກສອບປີໜຶ່ງ? ບາງທີມັນງາມກໍໄດ້ປະມານວ່າ 80 ເອົ້າ 90 ສອບ. ທັງໝົດຈັກໄຮ່ຢູ່ນີ້? ຢູ່ນີ້ໄຮ່ດຽວ ຢູ່ພຸ້ນຫັ້ນປະມານສີ່ໄຮ່. ອໍ ລວມທັງຕົວພຸ້ນເລີຍແລ້ວເນາະ. ແມ່ນ. ບັດລູກເຕົ້າຈະໄດ້ຈັກຄົນ ລູກເຕົ້າ? ລູກຄົນດຽວ. ລູກຄົນດຽວ? ແມ່ນ ລູກຊາຍ. ອໍ ໄດ້ສອງ ແຕ່ຄົນກົກເສຍ. ໂທ້ ໂອ້ຍ ພີ່ນ້ອງເອີຍ ຕອນນີ້ກະມືດຄ່ຳຕື້ໆແລ້ວ. ຕອນນີ້ບ່າວໂກຍັງມາອັບໂຫຼດຄລິບ ພີ່ນ້ອງນີ້ ມາອັບໂຫຼດຄລິບຢູ່ເນາະ. ປາຕິໂທ້ ມືດຕື້ໆແລ້ວ ພີ່ນ້ອງເອີຍ. ກາບສະບາຍດີເນາະ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວເນາະ ພໍ່ແມ່ພີ່ນ້ອງເອີຍ. ຕອນນີ້ບ່າວໂກກໍຍັງຢູ່ທີ່ບ້ານໜອງເດີມຄືເກົ່າເນາະ. ມືດຕື້ໆແລ້ວ ທີມງານເຮົາເມືອແລ້ວພີ່ນ້ອງເອີຍ. ປາດໂທ້ ຍັງໂຫຼດຄລິບຊ້າຢູ່ຕອນນີ້ ຊ້າແຮງພີ່ນ້ອງເອີຍ. ປາດໂທ້ ໄປ ໄປ ພີ່ນ້ອງໄປ ດຽວເຮົາເຂົ້າໄປຫານ້ອງເດີມກ່ອນພີ່ນ້ອງເອີຍ. ໂອເຄ ໄປສ້າງຄລິບເຮົາ ສ້າງ ອ້າຍແດງ ນອນລະບໍ່? ໂອ້ ວ່າຊິ ຮະ ວ່າຊິເຂົ້າໄປຫຼິ້ນນ້ຳຄາວໜຶ່ງ. ໂທ້ ເອີຍ ພີ່ນ້ອງເອີຍ ໄປ ດຽວເຮົາໄປຫາຊ່າງແດງເພິ່ນເນາະ ເຂົ້າໄປທັກທາຍເພິ່ນ. ໂອ້ໂທ້ ນອນກັບໃຜ? ນອນຜູ້ດຽວບໍ່? ນອນຜູ້ດຽວນີ້ແຫຼະ. ຕິໂທ້ ມາຫາເພິ່ນນີ້. ແມ່ນຫຍັງນີ້ ມັນບໍ່? ແມ່ນຫຍັງນີ້ ມັນຕົ້ນບໍ່? ມັນ ມັນ. ໂອ້ ລຳມັນ ລຳມັນ. ມັນຕົ້ນ ລຳມັນຕົ້ນ. ອໍ ສະບາຍດີຍາມແລງ ສະບາຍດີ ບາດ ສະບາຍດີ. ພີ່ໆ ບ່ອນນອນຊ້າງ ນອນກັບໄກ່ເລີຍວ່າເດີ ນອນກັບໄກ່ເລີຍ. ເຮີ ລູກໄກ່ ປາຕິໂທ້. ແມ່ນ. ໄກ່ຫຍັງນີ້ ໄກ່ຕີບໍ່? ບໍ່ນະ ໄກ່ບ້ານເຮົານີ້ ໄກ່ບ້ານເຮົານີ້ແຫຼະ. ອໍ ກໍແຍກອອກແຕ່ແມ່ມັນ. ອັນນັ້ນ ນອນຜູ້ດຽວຢູ່ນີ້ບໍ່? ນອນຜູ້ດຽວຢູ່ນີ້. ຄ້ານຢາກເມືອກໍນອນ ຄ້ານເມືອກໍນອນ. ດຸກໍເມືອ ນອນຜູ້ດຽວເລີຍ. ແມ່ນ. ໂອ້ ມັນບໍ່ຮ້ອນບໍ່ລະ? ບໍ່ໜາວບໍ່? ຢູ່ນີ້ບໍ່? ບໍ່ ບໍ່ ບໍ່ໄດ້ໜາວ. ນອນຜູ້ດຽວພີ່ນ້ອງ. ກິນເຂົ້າແລ້ວຕິເນາະ? ກິນແລ້ວ. ກິນຢູ່ຫັ້ນເລີຍ? ກິນຢູ່ເຮືອນນ້ອງເດີມ. ອໍ ກິນຢູ່ເຮືອນນ້ອງເດີມເລີຍ. ແມ່ນ. ບາດນີ້ທີມງານເຮົາກໍເມືອ ເຂົາກໍເມືອແລ້ວບາດນີ້. ໂຫຼດຄລິບ ເພາະວ່າໂຫຼດຄລິບ ໂຫຼດຄລິບຢູ່ນີ້ ຢູ່ເຮືອນເຈົ້າກໍມີເນາະ ສັນຍານເນາະ. ແມ່ນ. ຈະໃຊ້ຫຼັກຫຍັງ? ຫຼັກ 9 ຫຼັກ 9 ກໍມີຢູ່ຂີດໜຶ່ງ ບໍ່ຫຼາຍດອກ. ແມ່ນ ມັນກໍເບິ່ງຂາດໆເຂີນໆນີ້ແຫຼະ. ກໍເບິ່ງໄປ ຄືກັນນັ້ນແຫຼະ. ຕິໂທ້ ອັນຕະລາຍເນາະ ສົງຄາມລາວເຮົານີ້. ແຮງໜັກ ໜັກໆແລ້ວ ເລີ່ມຊິເປັນສົງຄາມແລ້ວຈັກໜ່ອຍ. ເຮັດຈັ່ງໃດເນາະ? ບາງຄົນເຂົາກໍວ່າກັບອັນນີ້ ສຸດທ້າຍກັບລາວເຮົາເອງນີ້ແຫຼະ ລາວກັບລາວນີ້ແຫຼະ. ລາວກັບລາວ ລາວກັບລາວ. ຢູ່ເທິງພູເດ້. ຢູ່ເທິງພູ ຫົວໃສ່ເອົາແລ້ວແລ້ວ. ບາງຄົນເຂົາວ່າກັບຕ່າງປະເທດ ກໍມັນບໍ່ແມ່ນດອກ. ແມ່ນຕ່າງປະເທດ ປະເທດດອກ. ເຮັດຈັກປີແລ້ວເຮືອນນີ້? 2 ປີ 3 ປີນີ້ແຫຼະ ຍັງທັນໄດ້ແລ້ວຢູ່. ມັນບໍ່ມີງົບເນາະ. ອັນນີ້ ບ່ອນນີ້ກໍນາເລີຍເນາະ ທາງລຸ່ມນີ້ເນາະ. ແມ່ນ. ກໍພໍຂຶ້ນຢູ່ສັນຍານຢູ່ນີ້ ຂີດໜຶ່ງສອງຂີດ. ລາວນອນຢູ່ນີ້ລະຜູ້ດຽວ ຂີ້ຄ້ານເມືອລະກໍນອນເນາະ. ຄ້ານເມືອກໍນອນ. ບັດນີ້ພໍ່ເຖົ້າຫັ້ນເດ ພໍ່ເຖົ້າເມືອພຸ້ນບໍ່? ຂ້ອຍອອກຕ່າງແລ້ວ. ຮະ? ອອກຕ່າງ ຢູ່ອັນນ່າ ບໍ່ໄດ້ຢູ່ນຳພໍ່ເຖົ້າແມ່ເຖົ້າ. ອໍ ບໍ່ ພໍ່ເຖົ້າຊ່າງ ພໍ່ເຖົ້າເຂດນີ້. ໂອ້ ພໍ່ເຖົ້າຊ່າງບໍ່ ລາວເມືອແລ້ວ. ລາວເມືອແລ້ວ. ແມ່ນ. ລາວເມືອກັບໃຜ? ລາວກໍຍ່າງເມືອຜູ້ດຽວລາວແຫຼະ. ລາວຍ່າງເມືອ? ເອີ. ໂອ້ ເມືອກັບກອກພຸ້ນແຫຼະ. ເອີ ລາວກໍບໍ່ໄດ້ຖ້າເຮົາເນາະ ກໍໄດ້ອອກເມືອນຳລາວ. ນອນກັບໄກ່ເລີຍ ໄກ່ເຈົ້າກໍຫຼາຍອີ່ຫຼີ ໄກ່. ລູກໄກ່ນ້ອຍ. ເອີ ບັດແບ້ກໍຢູ່ຫັ້ນແຫຼະເນາະ ແບ້ເຈົ້າເນາະ. ຢູ່ຫັ້ນແຫຼະ ປ່ອຍມັນ. ເອີ ເຮືອນພວກຂ້ອຍຍັງບໍ່ໄດ້ມຸງແລ້ວ ເອີ ໄດ້ມຸງແລ້ວ ເຮືອນຂ້ອຍຕັດຫຼັງຄາແລ້ວ. ເອີ ຕັດຫຼັງຄາແລ້ວກໍພີ້ໂບກກໍຍັງບໍ່ທັນໂບກ ມີແຕ່ດິນບລັອກກໍ່ຂຶ້ນຊື່ໆນະ. ເອີ ເຮືອນພຸ້ນຢູ່ບ້ານຢູ່ກົງຕູນພຸ້ນ. ໂອ້ ເຈົ້າຢູ່ກົງຕູນບໍ່? ຢູ່ກົງຕູນ. ໂອ້ ຢູ່ລີເຈືອງຫັ້ນເດ້. ເອີ ລຸ່ມຄ້າຍທະຫານລົງມາ. ໂອ້ ບາງມື້ກໍມາຖ່າຍຄລິບ ບາງມື້ກໍບໍ່. ແມ່ນ ເພາະມັນໄກເດ້. ເອີ ເພາະມັນຢູ່ໄກ. ແຕ່ວ່າອັນນັ້ນກໍແມ່ນບ້ານລີເຈືອງແມ່ນບໍ່? ເອີ ຢູ່ລີເຈືອງແຫຼະ. ເອີ ແຕ່ກ່ອນກໍຢູ່ທ່າແຕງ. ເຈືອງ ແຕ່ກ່ອນກໍຢູ່ທ່າແຕງນີ້ແຫຼະ. ເອີ ບັດນີ້ຫັ້ນຍ້າຍໄປຢູ່ນຳພໍ່ນຳແມ່ຢູ່ຫັ້ນ. ໂອ້ ວິດບ້ານເບົາເມກຫັ້ນ. ເອີ ບ້ານຂ້ອຍແຫຼະກ່ອນ ຮອດກ່ອນ. ບ້ານເບົາເມກຢູ່ນຳຫຼັງພຸ້ນ ຊົນບ້ານ ຊົນກົງຕູນພຸ້ນ. ປ້າ ໄກ່ເພິ່ນກໍຫຼາຍອີ່ຫຼີ. ເອີ ບັດນີ້ນອນຢູ່ນີ້ປະຈຳແລ້ວເນາະເຈົ້າເນາະ. ຄືນນອນຄືນເມືອ. ເອີ ວ່າເຮົາຂີ້ຄ້ານຈາກເມືອກໍນອນ. ເອີ ບັດລູກເຕົ້າຈະໄດ້ຈັກຄົນ ລູກເຕົ້າ? ລູກຄົນດຽວ. ລູກຄົນດຽວ? ແມ່ນ ລູກຊາຍ. ອໍ ໄດ້ສອງ ແຕ່ຄົນກົກເສຍ. ເອີ ຍັງຄົນດຽວ. ຍັງຄົນດຽວບັດ. ແມ່ນ ບັດນີ້ເຂົາກໍຢູ່ໃນບ້ານພຸ້ນແຫຼະເນາະ. ແມ່ນ ລາວຍັງຮຽນຢູ່ບໍ່ລະ? ບໍ່ ສ້າງຄອບຄົວແລ້ວ. ອໍ ໄດ້ລູກຜູ້ໜຶ່ງແຫຼະ. ອໍ ກໍສ້າງຄອບຄົວແລ້ວ. ໄກ່ລາວກໍຫຼາຍນີ້ພີ່ນ້ອງເອີຍ ຜູ້ລ້ຽງໄກ່ຢູ່ນາເນາະ. ແມ່ນ ກໍສະບາຍ ລ້ຽງໄກ່ ພໍໄດ້ແກ້ໄຂ. ເອີ ມີແບ້ ມີໄກ່ ມີເປັດ. ເປັດໄດ້ມີບໍ່? ເປັດບໍ່ມີ ບໍ່ມີ ບໍ່ໄດ້ລ້ຽງ ເພາະວ່າເຮົາບໍ່ມີເງິນຊິຊື້ອັນນ່າ ຫົວອາຫານ ເນາະ. ເອີ ແມ່ນແລ້ວ ມັນກໍແພງແຫຼະ ເປັດນີ້ຕ້ອງໃສ່ຫົວອາຫານເດ້. ແມ່ນ ຕໍ່ໄກ່ນີ້ຈະໃສ່ຫົວອາຫານນີ້ ຈະໃສ່ສອງຖົງຫັ້ນ ໂອ້ ເລັ່ງນີ້ຂຶ້ນຄາວດຽວ ໄກ່ນີ້ນີ້. ເອີ ນີ້ເຂົາກໍຊື້ຫົວອາຫານຫັ້ນ ແມ່ນບໍ່? ຈະຊື້ຫົວອາຫານໄກ່ກັບຫົວອາຫານໝູມາປົນກັນນັ້ນ. ບໍ່ ເອີ ມັນ ໂອ້ຍ ຫົວອາຫານໄກ່ ຫົວອາຫານອັນນັ້ນແຫຼະ ເຮົາກະອາຫານໄກ່ນ້ອຍ. ເອີ ມັນບໍ່ແພງ ຕາຍກໍມັນຕາຍ. ຊື້ຫົວອາຫານໄກ່ກັບຫົວອາຫານໝູຫັ້ນເດ້. ໂອ້ ຈະຊື້ຕົວນັ້ນມາປົນກັນນີ້. ໂອ້ ປົນກັນເນາະ. ເອີ ຄັນບອກອະ ຫົວອາຫານໄກ່ກັບເຂົ້າປາຍຫັ້ນ ປົນກັນຄາວດຽວ ຂຶ້ນໃຫຍ່ໄວຂະໜາດ. ໂອ້ ເພາະວ່າຂ້ອຍເຄີຍລ້ຽງຢູ່ພີ້ ຢູ່ທ່າແຕງໃນຕອນນັ້ນ ລ້ຽງເປັດລ້ຽງໄກ່. ເອີ ບັດຢູ່ບ້ານແມ່ກໍຫັ້ນ ລ້ຽງຫັ້ນບໍ່ໄດ້ ແມ່ນ ຍາມມັນນະມັນຕາຍ. ເອີ ໄກ່ຫັ້ນ ແຍກອອກແລ້ວບໍ່ນີ້? ແຍກອອກ. ດອກໄຟຂາດໄປຈັກໜຶ່ງ. ເອີ ສົງໄສຢູ່. ໂອ້ ກໍຫຼາຍເຕີບເດີ ໄດ້ບໍ່ 20 ນີ້? ປະມານນັ້ນແຫຼະ. ປ່ອຍລົງນີ້ກໍ 40 ໂຕ ຫາກມັນຕາຍໄປນຳ. ຕົວໃຫຍ່ຕອດກັນ ຈິກກັນມັນ. ເອີ ສ່ວນຫຼາຍມັນຊິຕາຍ ມັນຕາຍກັນ ມັນຕອດກັນນີ້ຫຼາຍກວ່າ. ໂອ້ ດອກໄຟຂ້ອຍຂາດແລ້ວ ອີຫຍັງເດຂຶ້ນໄປຢຽບ ມັນໝົດ. ລຸໄປໝົດ. ລຸໄປ ເພາະວ່າອັນນີ້ທັບລົງໄກ່ພໍດີ. ໝຸນ ຂອບໃຈລາວ. ຢູ່ທາງບ້ານແມ່ມັນເຂົາລ້ຽງໄກ່ ແລ້ວກໍຫ່ານ ຫ່ານ ໄກ່ຫ່ານ ເອີ ຫຍັງ ໄກ່ງວງ ໄກ່ງວງຂ້ອຍກໍລ້ຽງເກີດນັ້ນນະ. ພັດວ່າອັນນັ້ນມັນໄປຕາຍຕອນເຂົາບຸນນັ້ນເດ້ ເຂົາບຸນ ເຂົາໄປຈູດອີສັງໝາກກະໂພກຫັ້ນ. ໂອ້ ໄກ່ງວງບໍ່? ເອີ ກັບຫ່ານຫັ້ນມັນບໍ່ຖືກກັນ. ຕາຍບໍ່? ຕາຍ ຕາຍເບິດ. ໄກ່ກໍຕາຍນະ ຖ້າວ່າເຂົາຈູດໝາກກະໂພກຫັ້ນ. ຢູ່ທາງນັ້ນ ໂອ້ຍ ໝາກໂພກນີ້ໃຫຍ່ວ່າໂລດ ຍາມບຸນຍາມສິນນີ້ ຍາມເຂົາວຽນທຽນນີ້ນະ ໂປ່ງປາງໂປ່ງປາງເນາະ ເຂົາຈູດ ຄືທາງທ່າແຕງແດ່ ເຂົາເຈົ້າຈູດແລ້ວທາງໃນເມືອງ ທາງນັ້ນຍັງຈູດຢູ່ ທາງບ້ານເຂົາຈູດເລີຍເນາະ ທາງນັ້ນເຂົາຈູດເລີຍ ວຽນທຽນຍາມບຸນຍາມສິນຫັ້ນ ເມື່ອໃດວັນສິນຫັ້ນເອີຍ ວຽນທຽນປຶງປາງປຶງປາງນັ້ນແຫຼະ ມັນໃສ່ກັນ ເປັນລາຍໄວລຸ້ນເນາະ ມັກຈູດ ຢູ່ບ້ານຄືກັນເດ້ ຢູ່ບ້ານນີ້ເຮົາ ເວລາເຮົາຊິນອນນີ້ ມັນກໍມາຖິ້ມໂລດໄດ໋ ຕຶ້ມບຶ້ມ ເຂົາຈູດ ມັນກໍໜັກໂພດ ໂທ້ ພີ່ນ້ອງເອີຍ ອັບເດດຄ່ຳໆ ມື້ນີ້ຄ່ຳມືດຕື້ໆ ທີມງານ ບ່າວຕູນບາດເຈັບນີ້ ເມືອແລ້ວບໍ່ຍັງຕິ ເມືອແລ້ວ ເຂົາເມືອທາງທ່າແຕງນີ້ແຫຼະ ເຂົາບໍ່ໄດ້ເມືອບ້ານນະ ເຂົາເຊົ່າຫ້ອງ ເປີດຫ້ອງນອນ ເຈົ້າເມືອຮອດບ້ານເລີຍ ບາງທີກໍຮອດບ້ານ ບາງທີກໍເຊົ່າຫ້ອງຄືກັນ ແຕ່ບໍ່ເຊົ່າຫ້ອງກໍນອນນຳຢູ່ເຮືອນປ້າ ແຕ່ໝ່ອງເກົ່າຫັ້ນ ໝ່ອງຂ້ອຍນອນ ໝ່ອງອັນນັ້ນ ຮ້ານກາເຟຫັ້ນ ຂ້ອຍນອນຫັ້ນ ເຂົາອັນນັ້ນແລ້ວ ຂ້ອຍເອົາບ່ອນນອນອອກໄປເບິດແຫຼະ ເອົາບ່ອນນອນບ່ອນຢູ່ອອກໄປເບິດແຫຼະ ງ່າຍເນາະ ແຕ່ກີ້ກະຢູ່ແຫຼະ ຂາຍກາເຟນີ້ແຫຼະ ແຕ່ກີ້ ແຕ່ກີ້ຢູ່ເຮືອນປ້າເຮືອນລູກນີ້ ອັນນີ້ຍ້າຍໄປ ອັນນີ້ຍ້າຍໄປຢູ່ນຳພໍ່ນຳແມ່ອີກບັດນີ້ ແນວຂ້ອຍຢູ່ທ່າແຕງນີ້ 10 ກວ່າປີພຸ້ນ ຈັກເບິດແຫຼະ ທຸກຊອກທຸກມຸມຫັ້ນແຫຼະ ຈັກແຕງ ທ່າແຕງເໜືອ ທ່າແຕງໃຕ້ ນະ ຢູ່ແຖວຄ້າຍທະຫານຫັ້ນ ໂອ້ ແຖວນັ້ນ ກຸ່ມຫ້ວຍຊາຍເນາະ ກຸ່ມຫ້ວຍຊາຍແຖວ ເຂົ້າໄປທາງນັ້ນແມ່ນແລ້ວ ກຸ່ມຫ້ວຍຊາຍ ບັດນີ້ກໍຢູ່ຫັ້ນກໍພຸ້ນແຫຼະ ຕັ້ງແຕ່ອາຍຸ 12 13 ປີພຸ້ນແຫຼະ ຢູ່ນຳແມ່ນ້ອຍຫັ້ນແຫຼະ ງ່າຍໆ ແນວພໍ່ແມ່ຂ້ອຍກໍມີຫ້າຄົນນະເດ້ ຜູ້ຍິງມີແຕ່ຜູ້ດຽວ ເອື້ອຍຂ້ອຍ ແຕ່ວ່າສ້າງຄອບຄົວແລ້ວ ບັດນີ້ຍັງເຫຼືອແຕ່ນ້ອງໆນີ້ລະບັດນີ້ ບັດນີ້ກໍຂ້ອຍຜູ້ທີສອງ ແຕ່ຂ້ອຍຜູ້ທີສອງຢູ່ນຳລຸງນຳປ້າພຸ້ນ ແຕ່ຍັງນ້ອຍໆພຸ້ນນະ ແລ້ວບັດນີ້ພໍ່ແມ່ກໍຫຼາຍຄົນເດ້ ງ່າຍໆ ຫຼາຍຄົນກໍແບ່ງ ແນວລຸງແນວປ້າລາວມີແຕ່ສອງຄົນສາມຄົນລູກລະ ໂອ້ ເຮົາມາຊ່ອຍ ມາຢູ່ນຳລາວແຕ່ຍັງນ້ອຍມັນ ຊື້ເຂົ້າປາຍແລ້ວກໍຊື້ອັນນັ້ນມາປົນກັນຫັ້ນ ຄາວດຽວໄກ່ໃຫຍ່ ສ່ຳນີ້ກໍປ່ອຍໄດ້ແລ້ວ ສ່ຳຕ້ອງຕ່ອຍນີ້ ເລາະຢູ່ພື້ນດິນນີ້ ມັນເລາະເນາະ ເຂັ້ມແຮງ ມັນເລາະສ່ຳນັ້ນຫັ້ນ ດອກໄຟຂາດລົງ ຊື້ດອກໄຟ ໂອ້ຍ ຖ້າວ່າໄກ່ງວງຫັ້ນລ້ຽງໃນສ່ຳລູກເລີຍເດີ ເນາະ ໄກ່ງວງຫັ້ນ ນຳເນາະ ມັນບໍ່ໄດ້ນຳພີ້ ເຮົາຍາມແລງເວີຍ ເນາະ ມາໃສ່ກຸບ ໃສ່ແກັດໃສ່ຫຍັງໃຫ້ມັນ ຍຸງກໍບໍ່ໃຫ້ຕອດໄດ້ ໂອ້ ຖ້າຍຸງຕອດນີ້ ຕານີ້ໄຂ່ໂລດ ບໍ່ ນີ້ຫຼາຍເດ້ຍຸງນີ້ ແບບນີ້ນີ້ນອນບໍ່ໄດ້ ໄກ່ງວງນີ້ ຕ້ອງຍຸງຊິຕອດມັນກໍ ຕານີ້ຕູບ ທຸຜູ້ທຸຜູ້ເລີຍຕິ ຖ້າວ່າຍຸງຫັ້ນ ກໍເຮັດບໍ່ໄດ້ລະອຽດ ຄືບໍ່ຄ່ອຍລ້ຽງໄກ່ງວງ ໂອ້ຍ ໃສ່ແກັດຄັກແນ່ເຂົ້າໃນເຮືອນພຸ້ນໃດ ປົກມັນອີກ ບໍ່ໃຫ້ຍຸງມັນຕອມເດ້ ຄັນເຮັດລະອຽດເຮົາໃສ່ພາຍະຕະນາງອັນນັ້ນ ພາແຍງ ມີເປັດເຫັນລ້ຽງໄດ້ແບບນີ້ ເປັດ ລ້ຽງເປັດ ລ້ຽງອັນນະ ຫ່ານນະ ແຕ່ວ່າຍຸງກໍບໍ່ໄດ້ຕອດ ແຕ່ວ່າຢູ່ນີ້ເກີດອີ່ຫຼີ ລ້ຽງຢູ່ເຮືອນປ້າ ເຮືອນອັນນີ້ນີ້ເກີດ ແບບ ນີ້ກໍເຮົາເມືອມັນກໍລອຍເອົານະ ທາງນີ້ກັນ ຢ້ານແຕ່ເຂົາລອຍເອົາ ຕົວນ້ອຍໆມັນນັ້ນແຫຼະ ຈັບຢູ່ໃນລົກ ຕົວໃຫຍ່ໂລດ ຫວ່າງແລ້ວປີໃໝ່ນີ້ກັບໝູ ຮະ ໝູຕົວໜຶ່ງ ເສຍຫະ ອໍ ຕິໂທ ເກີນໄປ ໝູຄົນຊິບໍ່ຮ້ອງບໍ່ ໄກ່ກໍສາມສີ່ໂຕ ຢູ່ສວນພຸ້ນແຮງຄັກແຫຼະຕອນ ເອົາແນວຄົນຜູ້ດຽວເນາະ ຢູ່ນີ້ນະ າດຢູ່ພຸ້ນ ຢູ່ພຸ້ນຂາດຢູ່ພີ້. ມື້ນີ້ແບ່ງກັນນອນເນາະບັດນີ້. ບັດນີ້ແລ້ວໂຕນີ້ນີ້ ຊ່າງຊິມາຍ້າຍຢູ່ນີ້ແຫຼະເນາະ ຖ້າແລ້ວເຮືອນຫຼັງນີ້. ເອີ ກະ ຫຼືວ່າເຮັດບ່ອນຖຽງນາແບບນີ້ງ່າຍໆ. ກະພໍໄດ້ຢູ່ ຍັງບໍ່ທັນໄດ້ແລ້ວນີ້ ວ່າຊິຊື້ອິດບລັອກມາ ເອີ ບໍ່ແມ່ນ ຊິຊື້ຊາຍມາກັບປູນ ແລ້ວກະມີແຕ່ກໍ່ຂຶ້ນ. ກໍ່ຂຶ້ນເທິງໆນັ້ນບໍ່? ອໍ ມີແຕ່ກໍ່ຂຶ້ນແລ້ວເນາະ. ໂອ້ໂທ້ ມີແຕ່ຍິງນັ້ນນະ ຍິງໄມ້ແປ້ນແອ້ມເທິງກໍແລ້ວ. ມາຢູ່ນີ້ ນີ້ເຮັດເປັນຫ້ອງບໍ່ ຫຼືເຮັດແນວໃດນີ້? ນີ້ບໍ່? ເອີ ເອີ ຊິເຮັດເປັນຫ້ອງ. ຊິຂັ້ນຫ້ອງຈັ່ງຊີ້ບໍ່? ແມ່ນ. ອໍ ທາງໜ້ານີ້ວ່າງ. ເອີ ບ່ອນຮັບແຂກເນາະ. ເຮົາໄດ້ນັ່ງກິນ. ເອີ ແຕ່ກີ້ເຂົາບອກວ່າຊິເຮັດສ່ຳນີ້ດອກ ກະຄິດວ່າພໍໄດ້ນັ່ງຫຼິ້ນຊື່ໆ. ມາ ທາງນີ້ບໍ່ໜ້ານີ້ ຈັກໄຮ່ນີ້? ໄຮ່ດຽວ. ເຮັດໄຮ່ໃຫຍ່ບາດດຽວເລີຍບໍ່ນີ້? ແມ່ນ. ອໍ ໂທ້ ແຕ່ມັນກໍໄດ້ຕໍ່ຂຶ້ນໄປທາງນີ້ເດ້. ເອີ ຂຶ້ນໄປຫັ້ນກໍແມ່ນ. ທາງນັ້ນບໍ່? ເອີ ອໍ ທາງຄອກແບ້ຫັ້ນເນາະ. ທາງຄອກແບ້ ທາງຄອກແບ້. ບັດນີ້ປີໜຶ່ງໄດ້ຂາຍຈັກສອບປີໜຶ່ງ? ບາງທີມັນງາມກໍໄດ້ປະມານວ່າ 80 ອ້າວ 90. ທັງໝົດຈັກໄຮ່ຢູ່ນີ້? ຢູ່ນີ້ໄຮ່ດຽວ ຢູ່ພຸ້ນຫັ້ນປະມານສີ່ໄຮ່. ອໍ ລວມທັງຕົວພຸ້ນເລີຍແລ້ວເນາະ. ແມ່ນ. ລວມທັງຕົວພຸ້ນເລີຍ ພໍດີໄດ້ 80. ແມ່ນ. ພວກຂ້ອຍບໍ່ຮອດດອກ 80. ປີກາຍນີ້ມີແຕ່ 50 ສອບ ປີຊືນຫັ້ນແມ່ນໄດ້ຢູ່ 70 ສອບ. ອີງຕາມເນາະ. ມື້ນີ້ເອົາເຂົ້າແນວ ເອົາທາງນີ້ ເຂົ້າເຈົ້າບໍ່ ຫຼືເຂົ້າໜຽວ ຫຼືເຂົ້າກຳ? ເຂົ້າກຳບໍ່? ບໍ່ນາ ເຂົ້າອັນນີ້ເຮົານີ້ແຫຼະ ດອກຄຳເຮົານີ້. ອໍ ທາງພຸ້ນກໍດອກຄຳຄືກັນ. ເອົາ ແມ່ເຂົາໃສ່ ບາງບ່ອນກໍເຂົ້າເຈົ້າແດ່. ມັນມີໄຮ່ນ້ອຍໄຮ່ໃຫຍ່ເດ້. ແມ່ນ. ພໍດີປີກາຍນີ້ເພິ່ນແບ່ງແລ້ວ ບັດນີ້ເພິ່ນແບ່ງໃຫ້ເອື້ອຍຂ້ອຍນຳ. ເອີ ແບ່ງ ຄັນບອກ 30 ໄຮ່ ແບ່ງໃຫ້ເພິ່ນ 15. ເອີ ໃຫ້ພວກຂ້ອຍ 15 ແບ່ງກັນຄົນລະເຄິ່ງ. ຄົນລະເຄິ່ງ. ບັດນີ້ຊຸມເຈົ້າອີກເດ້ບັດ ສ້າງຄອບຄົວແລ້ວຊິແບ່ງໃຫ້ເທົ່າໃດອີກ? ແບ່ງໃຫ້ເອື້ອຍຫຼາຍແຫຼະ. ຈັກແຫຼະ ບັດບາງທີກໍຊິຕໍ່ຍອດຢູ່ຫັ້ນແຫຼະ ຊິຕໍ່ກັນຢູ່ຫັ້ນແຫຼະ. ສວນກະເຮັດຢູ່ດອກ ສວນກາເຟທາງ ແຕ່ມັນ ປີກາຍນີ້ ບໍ່ແມ່ນນະ ປີກາຍນີ້ນະ ຫວ່າງເດືອນ 1 ເດືອນ 2 ນີ້ໄຟໄໝ້ທາງນັ້ນ ພູເດ້ ພູອັນນີ້ເດ້ ຕົວມັນຕິດໜອງກັນຫັ້ນເດ້ ພູອັນດຽວກັນແຫຼະ ພວກຂ້ອຍກໍເຮັດສົນເບິ່ງນະຄືກັນແຫຼະ. ຄືສົນມັນ ສົນມາເບິ່ງນີ້ກະຫຼັງພູ ຫຼັງບາດ ພູຕະຢືນນີ້ບໍ່? ເອີ. ແມ່ນໆໆ. ເອີ ທີ່ໄປ ພູຕົວນັ້ນແຫຼະ ພະນາເຂົາຫັ້ນໄປຈູດ. ໄປຈູດ ພໍດີໄຟໄໝ້ ໄຟໄໝ້ເຂົາດັບບໍ່ທັນມັນນີ້ ເຂົາໜີເລີຍພວກນັ້ນ. ໂອ້ຍ ຫຼາຍເຕີບເດ້ ໄຟໄໝ້ຢູ່ຫັ້ນນະ. ໄໝ້ສວນບໍ່? ເອີ ໂອ້ຍ ສວນປະຊາຊົນ ບໍ່ແມ່ນເປັນ 10 ຄອບຄົວພຸ້ນບໍ່ ໄຟໄໝ້ຫັ້ນ. ສວນໃນບ້ານກໍໄຟໄໝ້ຄືກັນຢູ່ຫັ້ນ. ໄໝ້ແລ້ວບັດນີ້ ແບບຄົນທາງຫັ້ນ ສາມເຈົ້າ ຄົນທາງແບບວ່າທາງບໍ່ທັນໄດ້ຈູດຫັ້ນນະ. ທາງປ່າບໍ່ທັນໄດ້ຈູດ ບັດນີ້ ຫ້ວຍ ຄົນມັນ ຕາມແຕ່ສົງໄສກະຜູ້ໜຶ່ງຫັ້ນແຫຼະ ມັນມີເຂົາຊິຈູດໄດ້ເດ້. ບັດນີ້ ອັນນັ້ນເຂົາເອີ້ນນ້າບ່າວ ນ້ອງຂອງແມ່ເຂົາຫັ້ນ ເພິ່ນກະທາງຄືກັນ ເພິ່ນຫັ້ນໃກ້ໆສວນໃນບ້ານຫັ້ນນະ. ໃກ້ສວນໃນບ້ານ ບັດນີ້ເຫັນແລ້ວ ທາງອື່ນເຂົາກະທາງຄືກັນ ໄຟໄໝ້ອັນເຂົາເຫັນ ເຂົາເຫັນແຕ່ບໍ່ແມ່ນສວນເພິ່ນ. ໄຟໄໝ້ກ່ອນຫັ້ນ ບັດນີ້ໄຟໄໝ້ແລ້ວກະລາມມາເລີຍເດ້. ເອີ ລາມມາ ລາມມາ ພໍດີຖືກສວນໃນບ້ານແດ່ ແລ້ວກະສວນປະຊາຊົນຫຼາຍເຕີບນັ້ນ. ບັດນີ້ໃນບ້ານເພິ່ນຢາກໄໝ້ເພິ່ນຕິ. ແມ່ເພິ່ນໃກ້ເດ້ ໃກ້ກັບສວນໃນບ້ານຫັ້ນ. ເພິ່ນຢາກໄໝ້ ເພິ່ນໄໝ້ເທົ່າໃດ ເອົາກາເຟຫັ້ນນະ ເອົາເບ້ຍກາເຟຫັ້ນໄປໃຫ້ ເອົາເບ້ຍກາເຟໄປໃຫ້ໃນບ້ານເນາະ. ໂອ້ຍ ເສຍຫາຍຫຼາຍເຕີບໄດ໋ຢູ່ຫັ້ນເດ້ ຂອງເອື້ອຍເຂົາເສຍຄືກັນ. ແບບວ່າເຂົາຈູດ ຈູດແລ້ວບັດນີ້ຫັ້ນ ເຂົາໜີເລີຍ. ກາເຟກຳລັງຂຶ້ນນະ ງ່າຍໆ ກະປີນີ້ ຖ້າບໍ່ໄໝ້ຫັ້ນ ປີໜ້າແມ່ນວ່າໝາກໄດ້ເກັບແລ້ວ. ແຕ່ວ່າເກີດໄດ້ໄໝ້ກ່ອນ ພໍດີເບິດເລີຍ ສວນຫັ້ນ ຂອງເອື້ອຍເຂົາກໍຫຼາຍ ບໍ່ຈັກຊິເຮັດ ບໍ່ຈັກຊິໄໝ້ໃຜແລ້ວ ບໍ່ຈັກໃຜຈູດ. ເອີ ບໍ່ຮູ້ ບໍ່ຮູ້ຄົນຈູດເນາະ. ແມ່ນເອີຍ. ແຕ່ເຮົາສົງໄສ ເຮົາກໍສົງໄສໄດ້ວ່າຄົນຂ້າງໆຫັ້ນແຫຼະເຂົາຈູດ. ແຕ່ວ່າເຮົາບໍ່ມີຫຼັກຖານຫັ້ນ ບໍ່ມີ ບໍ່ໄດ້ເຫັນກັບຕາວ່າຊັ້ນນະ ບໍ່ໄດ້ເຫັນກັບຕາເລີຍ ບໍ່ຮູ້ວ່າເພິ່ນແທ້ບໍ່ຊິຈູດຫັ້ນ. ແລ້ວກໍບໍ່ຈັກຊິເຮັດ ຖິ້ມຊື່ໆ ແລ້ວກໍໄປປູກໃໝ່. ພວກແມ່ເຂົາກໍໄປປູກຕົວນັ້ນແຫຼະ ບັດນີ້ຊ່ວງນີ້ນີ້ ນຳຫາງົວແດ່. ທາງນີ້ນີ້ໄຄແນ່ໄດ໋ ແບບຝົນບໍ່ຕົກປານໃດ ທາງພຸ້ນນີ້ ໂອ້ຍ ຄູ່ມື້. ເອີ. ທາງປາກຊ່ອງຫັ້ນ ຕົກເລີຍເນາະ. ຕົກເລີຍ ອາກາດກໍໂອເຄຢູ່ ທາງນັ້ນອາກາດກໍບໍ່ຮ້ອນ ແບບວ່າມັນຊຸ່ມມັນເຢັນເລີຍນະ. ນີ້ວ່າຊ່ວງນີ້ແຫຼະມີເວລາແດ່ໄປເລາະຖ່າຍຄລິບ. ຄັນບໍ່ ບໍ່ມີເວລາເນາະ. ເອີ ຄັນບໍ່ນີ້ ເຫັນປະມານວ່າມື້ ມື້ວານມື້ຊືນນີ້ເນາະ. ເອີ ບໍ່ເຫັນ ມາ ຂຶ້ນໄປສວນແດ່. ກໍວ່າຊິໄປເບິ່ງຫັ້ນແຫຼະ ໄປເບິ່ງ ໄປອັນນີ້ ໄປຈອບເບິ່ງຫັ້ນແຫຼະ ສວນວ່າເປັນຈັ່ງໃດແດ່ ຢ້ານຈັກໜ້ອຍວ່າຄົນຂ້າງໆສັ່ງເຮົາກໍມີ. ບາງທີລັກຕັດກາເຟກໍມີໄດ໋ທາງນັ້ນ. ໂອ້ ໂອ້ຍ ອັນຕະລາຍ ເນາະ ເນາະ ແນວຄິດຄົນເຮົາ. ເອີ ແບບວ່າ ຕ່າງກັນເດ້. ຕ່າງກັນນີ້ ອິດສາເຮົາຫຼາຍ. ແທນທີ່ໝູ່ເຮັດໝູ່ກໍໄດ້ແລ້ວເວີຍ. ແລ້ວຊິໄປເຮັດອີ່ຫຍັງຂອງເຂົາ ໄປທຳລາຍເຮັດຫຍັງ? ຢ້ານຍາມກາເຟໝາກບໍ່ ຫຼືວ່າກາເຟມັນບໍ່ໝາກເຂົາກໍຕັດເລີຍບໍ່? ໂອ້ຍ ຍາມອັນນີ້ນີ້ແຫຼະ ຍາມນີ້ເພິ່ນກໍຕັດ. ເອີ. ຄົນຂ້າງໆ ຫາແລ້ວກໍໄປຈອບໄປເບິ່ງເອົາ. ມັນຊິຫຼາຍດອກສວນ ແບບຂ້າງໆເບື້ອງຂ້ອຍຊື່ໆ ບັດນີ້ຫັ້ນ ບັດນີ້ຕະກີ້ເພິ່ນກໍຢາກໄດ້ຫັ້ນນະ ທາງນັ້ນຫັ້ນ ໝ່ອງນັ້ນນະ ພວກຂ້ອຍມາຍາດເອົາກ່ອນຫັ້ນນະ ມາກ່ອນ ມາຍາດເອົາກ່ອນ ກໍເຮັດກ່ອນບັດນີ້. ເພິ່ນມານຳຫຼັງ ມັນກໍຈົ່ງໄວ້ ຈົ່ງໄວ້ແລ້ວບັດນີ້ຫັ້ນ ຄືກາເຟເຮົາມັນໃຫຍ່ແລ້ວ ເພິ່ນໄປຖາງເອົາອີກນະ ໄປຖາງເອົາອີກ ແລ້ວກະເພິ່ນກະປ້ຳມາລົງໃສ່ສວນເຮົາບັດນີ້ ປ້ຳໄມ້ຫັ້ນນະ ປ້ຳໄມ້ມາລົງໃສ່ສວນ ມັນຖືກກາເຟກະ ພວກຂ້ອຍກໍບໍ່ໄດ້ເວົ້າອີ່ຫຍັງບັດນີ້ ບັດນັ້ນຫຼັງຫັ້ນໄປເວົ້າແຕ່ບັດນີ້ຜິດກັນອີກ. ເອີ ຂ້າງກະຕົກຂ້າງ ບັດນີ້ເປັນຈັ່ງຊັ້ນ ບັດນີ້ຄືຫວ່າງປີກາຍນີ້ ເພິ່ນໃຫ້ເຂົາໄປເກັບຢູ່ສວນເພິ່ນກາເຟ ເພິ່ນຈ້າງເຂົາເດ້ ແຕ່ວ່າກະເຮົາກໍໝາຍຄັກແນ່ແລ້ວເວີຍ ສວນໃຜເຮົາກໍໝາຍເບິດແຫຼະ. ເອີ. ເຂດຕໍ່ເຂດນະ ງ່າຍໆ ເຮົາໝາຍແລ້ວ ບັດນີ້ຫັ້ນ ເພິ່ນກໍໃຫ້ເດັກນ້ອຍໄປເກັບເອົາສວນເຮົາ. ເອີ. ສະຫຼາດ ບັດນີ້ເຮົາເຫັນແລ້ວເພິ່ນໄປເກັບຫັ້ນ ເພິ່ນກໍວ່າ ໂອ້ຍ ເດັກນ້ອຍມັນບໍ່ຮູ້ ເພິ່ນນະ. ທີ່ແທ້ມັນກໍເຫັນແຫຼະ ເຮົາໝາຍ. ຄົນບ້ານດຽວກັນບໍ່? ຮະ? ຄົນບ້ານດຽວ. ຄົນບ້ານດຽວກັນ ແຕ່ຄົນບ້ານດຽວກັນ ແລະ ຄົນລະກຸ່ມ. ເອີ. ເຂົາຢູ່ແຖວໂຮງໝໍຫາ ໂຮງໝໍເຖິກຫັ້ນ ເຂົາຢູ່ແຖວນັ້ນ ຈັກຊິເຮັດກະດອກ ນີ້ແຫຼະ ມີແຕ່ໄປເບິ່ງມັນນີ້ ໄປເບິ່ງໄປຍາມເອົາ ຢ້ານເຂົາຕັດ. ປ້າ ມືດຄຶ້ມລະ ໂອເຄ ມີແຕ່ສ່ຳນັ້ນແຫຼະຊ່າງ. ໂອເຄ ແລ້ວມື້ອື່ນເຈີກັນ. ແມ່ນ. ໂດຍ ໂດຍ ໂອເຄ ໂດຍ ໂດຍ ໂອເຄ ພີ່ນ້ອງເອີຍ ກັບ ມື້ນີ້ເພາະວ່າທີມງານເຮົາກະກັບແຫຼະເນາະ ເຂົາກັບໄປກ່ອນລະ ເບົາເຈັບ ເບົາຕູນ ເບົາອານົງເພິ່ນກະກັບແລ້ວພີ່ນ້ອງ. ເອີ ຕົວນີ້ ເພິ່ນກະກັບໄປແລ້ວ ເພາະວ່າຍັງເຫຼືອແຕ່ເຮົາຢູ່ນີ້. ຕອນນີ້ກະ ກີ່ໂມງນີ້? ອໍ 1 ທຸ່ມ 1 ທຸ່ມເຄິ່ງເນາະ 1 ທຸ່ມເຄິ່ງ ໂຫຼດຄລິບກະບໍ່ທັນໄດ້ພີ່ນ້ອງເອີຍ. ໂທ້ ໂຫຼດຄລິບກະບໍ່ທັນໄດ້ແລ້ວເນາະ ບ່າວໂກ້ກະຂໍກັບໄປກ່ອນພີ່ນ້ອງເອີຍ. ສຳລັບຄລິບນີ້ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ້ ແລ້ວກະທີມງານ ແລ້ວກະນ້ອງເດີມ ນ້ອງເດັ່ນ ແລ້ວກະຊ່າງ ເຮົາມາເບິ່ງທີ່ນອນ ຫຼືວ່າທີ່ຢູ່ຂອງຊ່າງເນາະພີ່ນ້ອງເນາະ. ຄື FC ກໍຄົງໄດ້ເຫັນເນາະ ຕາມທີ່ເຮົາໄດ້ຖ່າຍເນາະພີ່ນ້ອງເນາະ. ສຳລັບຄລິບນີ້ ຂໍໃຫ້ FC ຈົ່ງມີສຸຂະພາບແຂງແຮງ ລ່ຳລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຫຼືວ່າໃຫ້ສົມດັ່ງປາດຖະໜາເນາະ ອາຍຸໝັ້ນຂວັນຍືນເດີທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ຕໍ່ໄປເນາະ ບາຍບາຍ.